ສະບາຍດີ, ມື້ນີ້ແອັດຈະມາໄຂຂໍ້ສົງໄສກ່ຽວກັບທີມຊາດລາວຊຸດໃຫຍ່ ວ່າຈະມີການແຂ່ງຂັນໃນມື້ວັນທີໃດເນາະ. ມື້ນີ້ແອັດຈະມາເລົ່າສູ່ກັນວ່າທີມຊາດລາວຢູ່ໃນກຸ່ມ B ເນາະ, ໂດຍມີທີມຊາດຫວຽດນາມ, ອິນໂດເນເຊຍ, ຟີລິບປິນ, ມຽນມາ ແລະ ທີມຊາດລາວ. ສຳລັບການແຂ່ງຂັນນັດທຳອິດທີມຊາດລາວ ແມ່ນຈະແຂ່ງຂັນໃນວັນທີ 9 ເດືອນທັນວາ 2024 ໃນເວລາ 17 ໂມງ ພົບກັບທີມຊາດຫວຽດນາມ ແຂ່ງຂັນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ແລະ ໃນວັນທີ 12 ທັນວາ 2024 ໃນເວລາ 19 ໂມງ 30 ຈະອອກໄປຢາມທີມຊາດອິນໂດເນເຊຍ ແຂ່ງຂັນຢູ່ທີ່ປະເທດອິນໂດເນເຊຍເນາະ ແລະ ໃນວັນທີ 15 ຈະກັບມາແຂ່ງຂັນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ເປີດບ້ານພົບກັບທີມຊາດຟີລິບປິນ ແຂ່ງຂັນໃນເວລາ 17 ໂມງ ແລະ ນັດສຸດທ້າຍຈະອອກໄປຢາມທີມຊາດມຽນມາ ໃນວັນທີ 18 ທັນວາ 2024 ໃນເວລາ 16 ໂມງ 30 ແຂ່ງຂັນຢູ່ທີ່ປະເທດມຽນມາ. ສຳລັບທີມຊາດລາວ ໃນວັນທີ 22 ພະຈິກ 2024 ທີ່ຜ່ານມາ, ທ່ານ ຮາ ຮົກຈຸນ ຜູ້ຝຶກສອນທີມຊາດລາວສັນຊາດເກົາຫຼີ ໄດ້ຮຽກຕົວນັກກິລາມາຮ່ວມຝຶກຊ້ອມ, ໂດຍນັກກິລາທັງໝົດຈະປະກອບມີນັກກິລາທີ່ເອີ້ນໄປໃນຊ່ວງຟີຟາເດ ແລະ ເອີ້ນເຂົ້າມາເພີ່ມເຕີມອີກຈຳນວນສອງຫາສາມຄົນນະ. ກໍຢ່າລືມຕິດຕາມໃຫ້ກຳລັງໃຈນັກກິລາທີມຊາດລາວ ແລະ ຫວັງວ່າຈະຮ່ວມແຮງຮ່ວມໃຈໄປເຊຍນັກກິລາລາວຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ໃນວັນທີ 9 ທັນວາ 2024 ນີ້ ເພື່ອສົ່ງພະລັງແຮງໃຈໃຫ້ກັບນັກກິລາທີມຊາດລາວ.